ເອົາ ສະບາຍດີ ມາເຈີກັນອີກແລ້ວພີ່ນ້ອງ. ອັນນີ້ເອົາປັ່ນເນາະ ກໍມາຫາເຫັດວ່າຊັ້ນ ມາຫາເຫັດເຜາະເນາະ ຢູ່ກາງໂຄກ. ເວົ້າເລື່ອງເຫັດເຜາະ ຫຼືວ່າເຫັດປວກ ຫຼືເຫັດຫຍັງຕ່າງໆເນາະພີ່ນ້ອງ ມັນຊິເກີດຢູ່ຕາມທີ່ທີ່ມັນເກີດເນາະ ຕາມປ່າ ຫຼືວ່າຕາມໂຄກ. ບ່ອນໃດມັນເຄີຍເກີດ ມັນຈັ່ງເກີດ ບໍ່ແມ່ນວ່າຊິເກີດໄດ້ທຸກທີ່ເນາະ. ເພາະວ່າໂຄກແຖວນີ້ກະ ປະຊາຊົນບ້ານເຮົານີ້ກະມາຫາຢູ່ຫາກິນຫຼາຍເນາະ. ເພາະວ່າເຮົາມານີ້ກະໝູ່ຫາໝົດແລ້ວເນາະ ເຮົາຈັ່ງຄ່ອຍມາ. ແລ້ວເບິ່ງວ່າບ່າວປັ່ນຊິຫາພໍ້ບໍ່ ຫຼືວ່າຊິຫາໄດ້ບໍ່ເນາະ ແລະຕິດຕາມເບິ່ງຄລິບຕໍ່ໄປເດີພີ່ນ້ອງເດີ. ຄັນບ່າວປັ່ນເຫັນແລ້ວ ບ່າວປັ່ນຊິຖ່າຍຄລິບໃຫ້ເບິ່ງວ່າມັນຢູ່ແບບໃດເນາະ ແລ້ວກໍຊິໜ່ວຍໃຫຍ່ສ່ຳໃດເນາະ ເຫັດເຜາະເນາະ. ເພາະວ່າຊ່ວງນີ້ເຫັດເຜາະອອກ ຄິດຢາກກິນເຫັດເນາະ. ຄັນຊື້ເພິ່ນມັນກໍແພງ ໂລໜຶ່ງແສນປາຍ ເກືອບ 200,000 ລະ. ເຫັດເຜາະກັບເຫັດປວກກໍໂລໜຶ່ງ 300,000 ເນາະ ຢູ່ຕະຫຼາດເນາະ. ເຮົາມາຫາເອງດີກວ່າເນາະພີ່ນ້ອງເນາະ ຕິດຕາມຕໍ່ໄປ. ເອົາ ເຈີແລ້ວພີ່ນ້ອງ ເຈີແລ້ວ ນີ້ດອກໜຶ່ງ. ອັນນີ້ຄືເຫັດລະໂງກນີ້ເນາະ ດອກໜຶ່ງຄືຜູ້ສອງ ເຫັດລະໂງກ ແລ້ວກໍສອງດອກ ສາມດອກ. ອັນນີ້ເຂົາເອີ້ນວ່າໄຂ່ມັນເນາະພີ່ນ້ອງ ນີ້ໄຂ່ມັນນີ້. ອັນນີ້ເຫັດລະໂງກ ອັນນີ້ເຫັດລະໂງກເນາະ. ຢູ່ພຸ້ນສອງດອກ ຍາຍກຳລັງເກັບຢູ່. ມັນເກີດຢູ່ຕາມນີ້ເນາະ. ປົກກະຕິມັນ ຄັນມັນມີຫຼາຍ ມັນຊິເກີດຫຼາຍກວ່ານີ້ເນາະພີ່ນ້ອງ. ອັນນີ້ກຳລັງໂປ່ງ. ເອົາ ຫາຕໍ່ໄປອີກບາດນີ້. ປ່າມັນກະ ປ່າບໍ່ເລິກປານໃດ ປ່າບໍ່ຮົກປານໃດເນາະ ເປັນປ່າໂຄກ. ໝູ່ເອົາເບິດແລ້ວ ໂຕເອງຈະຫາກໍມາຫາເນາະ ກໍບໍ່ທັນເຂົາ. ສ່ວນຫຼາຍມັນຊິເກີດເປັນໝູ່ ແຕ່ວ່າມັນ ອັນນີ້ເຫຼືອຄົນເກັບ ຕາມເບິ່ງເນາະ. ປ່າບ້ານເຮົາກໍແບບນີ້ແຫຼະ ມັນກໍບໍ່ເລິກປານໃດ ບໍ່ໜາປານໃດ. ປ່າໄມ້ເປັນເຫຼົ່າ ເຫຼົ່າກາງໂຄກ. ອັນນີ້ ຫາກໍໄດ້ສີ່ດອກ ຫ້າດອກ. ເອົາ ຫາຕໍ່ໄປ ຫາຕໍ່ໄປ. ໄປທາງໃດ? ໂອ້ ໂຊກດີ ໂຊກດີພີ່ນ້ອງ ໂຊກດີ. ໂອ້ ປາດຸກ ປາດຸກມັນຄານຂຶ້ນຫ້ວຍເດ້ພີ່ນ້ອງ ປາດຸກແມ່ໄຂ່ຊ້ຳນີ້ເດ້. ຕອນບ່າວປັ່ນມາພໍ້ນີ້ ບໍ່ໄດ້ຖ່າຍໃຫ້ເບິ່ງເນາະ ເພາະວ່າຢ້ານບໍ່ທັນ ຢ້ານບໍ່ໄດ້ມັນ ກໍເລີຍຖອດເອົາພ້າມາເຄາະເອົາກ່ອນ. ປາດຸກເດີພີ່ນ້ອງເດີ ກະວັນແຊກໆເລີຍນີ້ ມັນຂຶ້ນໄປຫາບ່ອນໄຂ່ເນາະ ໂຕໃຫຍ່ຢູ່ ຂຶ້ນຕາມສາຍຫ້ວຍໂຕນີ້. ມັນຊິຂຶ້ນຫາຫ້ວຍໂຕນີ້ແຫຼະນີ້ເນາະ. ເດ້ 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 ໄດ້ປາດຸກ ໄດ້ປາດຸກມາແຈ່ວລະ. ໂອເຄ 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 ປາດຸກເດີ ແມ່ໄຂ່ຊ້ຳ. ໂຊກດີ ໂຊກດີເນາະ ມາເຮັດ ອັນນີ້ນ້ຳຢູ່ກາງໂຄກ ມັນຊິໄຫຼລົງນີ້ເນາະ. ປາດຸກມັນບືນຂຶ້ນ ຊິຫຼາຍຢູ່ປາດຸກແຖວນີ້ເນາະ ຂຶ້ນມາຢູ່ໜອງນີ້ ແລ້ວມັນຂຶ້ນໄປຫ້ວຍພຸ້ນເລີຍ. ໂອ້ ປາມັນຂຶ້ນມາກາງເວັນ. ມັນຂຶ້ນມາຕາມສາຍຫ້ວຍຕົວນີ້ ຂຶ້ນມາໄດ້ທຸກບ່ອນເລີຍ. ມີນ້ຳມາມັນກໍຂຶ້ນມານີ້ ປາດຸກຂຶ້ນໄປໄຂ່. ໂອ້ ເລັກໆ ເພາະພໍດຳພໍດີ ບໍ່ຈັກເຫັນເດີພີ່ນ້ອງເດີ. ມັນ ຄັນບໍ່ຄວັດບໍ່ເຂ່ຍອີ່ຫຼີ ບໍ່ຈັກເຫັນເນາະ. ໂອ້ ໄດ້ເຈີອີກແລ້ວດອກໜຶ່ງ ດອກໜຶ່ງ. ອັນນີ້ເຫັດລະໂງກເນາະ ເຫັດລະໂງກຂາວ. ແມ່ນແຫຼະ ແມ່ນແຫຼະ. ມັນບານລະ ອັນນີ້ໃຫຍ່ ເອົາ. ເດ້ ເຫັດເຜາະ ເຫັດລະໂງກເນາະ ມັນກະພະຍາຍາມຫາຕໍ່ໄປອີກ ໄປ ໄປ ໄປເລາະອອກໄປຫາລົດ ຢ້ານລົດນັ້ນ ເລາະອອກໄປທາງນີ້. ສ່ວນຫຼາຍເຫັດເຜາະມັນຊິຢູ່ແບບແປນໆ ຈັ່ງຊີ້ແຫຼະພີ່ນ້ອງ. ຄັນບໍ່ເບິ່ງຄັກໆ ເນາະ ມັນບໍ່ຈະຄ່ອຍເຫັນປານໃດເນາະ ມັນນ້ອຍ. ໂອ້ ປ່າຜັກຕິ້ວນີ້ ໂອ້ ຜັກຕິ້ວງາມໆໆ ພີ່ນ້ອງ ຜັກຕິ້ວເນາະ ພໍດີເລີຍ ເດັດເອົາຍອດມັນເມືອແກງໃສ່ເຫັດ ໃສ່ເຫັດລະໂງກ ເຫັດເຜາະ ແຊບລະພີ່ນ້ອງເອີຍ. ນີ້ຜັກຕິ້ວເດີ ນີ້ຜັກຕິ້ວສົດໆ ເລີຍເດີ. ອັນນີ້ຂອງທຳມະຊາດແທ້ໆ ແຫຼະເນາະ ເພາະວ່າບ້ານເຮົານີ້ຫາກິນໂດຍຕາມທຳມະຊາດ. ແຕ່ກະຄັນຜູ້ເຂົາມັກເລາະເກັບໄປຂາຍກະສ້າງລາຍໄດ້ໃສ່ຄອບຄົວ ກະພໍໄດ້ກຸ້ມຄ່າໝາກເຜັດ ຄ່າແປ້ງນົວຢູ່ພີ່ນ້ອງເອີຍ ຖ້າຜູ້ໃດໝັ່ນເນາະ ເກັບເອົານີ້. ອັນນີ້ຍອດຜັກຕິ້ວເດີ ຜັກຕິ້ວແດງເນາະ ອັນນີ້ເນາະ ເພາະວ່າຊິເອົາເມືອໃສ່ແກງເຫັດຕອນແລງນີ້ລະເນາະ. ເຫັດກໍບໍ່ໄດ້ຫຼາຍປານໃດເດີພີ່ນ້ອງເດີ. ໃຜຢາກໄດ້ມາເອົານຳດຽວເດີ ຍອດຜັກຕິ້ວນີ້ເນາະ ມາຫາເຫັດນຳກັນກໍໄດ້ ບ່າວປັນຊິພາໄປຫາເດີ. ນີ້ມີແຕ່ປ່າຜັກຕິ້ວບັດນີ້ເນາະ ແລ້ວເຮົາກໍຊິຍ່າງອອກໄປເລີຍໆ ຍ່າງອອກໄປຫາລົດເນາະ ປະໄວ້ດົນກັນຄົນລັກ ກໍບໍ່ແນ່ໃຈເນາະ ແຖວນີ້ເພິ່ນເປັນປ່າ ເຮົາໜີໄກຈາກລົດຫຼາຍບໍ່ໄດ້. ສະຫຼຸບແລ້ວ ເຫັດເຜາະກັບເຫັດລະໂງກຂອງບ່າວປັນກະໄດ້ແຕ່ສ່ຳນີ້ເນາະ. ນີ້ ອັນນີ້ເຫັດເຜາະເນາະ ເພາະວ່າຕອນແລງມື້ນີ້ກໍຊິໄດ້ແກງເຫັດນີ້ແຫຼະກິນເນາະ ແກງປະສົມກັນເລີຍ ເຫັດເຜາະ ເຫັດລະໂງກ ແລະກະເຫັດຂາວເນາະ ຊິແກງປະສົມກັນເລີຍ. ມື້ນີ້ເປັນອາຫານແລງແລ້ວມື້ນີ້ເນາະ ເພາະວ່າໝູ່ໄດ້ກິນແລ້ວ ເຮົາບໍ່ທັນໄດ້ກິນເນາະ. ກໍສ່ຳນີ້ກະພໍໃຈແລ້ວພີ່ນ້ອງເອີຍເນາະ ຖືວ່າເຮົາກໍບໍ່ເສຍປຽບໃຫ້ໝູ່ເນາະ ເຮົາກໍໄດ້ກິນຄືກັນເນາະ ດ້ວຍຄວາມທີ່ເຮົາໄປຫາເອງຫັ້ນແຫຼະ ຄວາມດຸຄວາມໝັ່ນຫັ້ນແຫຼະເນາະ. ຄັນໃຜດຸໝັ່ນກະໄດ້ກິນເນາະ ໃຜບໍ່ດຸບໍ່ໝັ່ນກະບໍ່ໄດ້ກິນ ມີແຕ່ຊື້ໝູ່ກະໄດ້ຄືກັນ ແຕ່ວ່າຈະປະຢັດລາຍຈ່າຍຢູ່ໃນຄອບຄົວເຮົາເນາະ. ເອົາຈັ່ງໃດກໍແລ້ວແຕ່ເນາະພີ່ນ້ອງ ຕິດຕາມຕໍ່ໄປເດີ ຈັກໜ້ອຍຈັ່ງຊິແກງໃຫ້ເບິ່ງ ບັດຕອນຕັກຂຶ້ນມາແລ້ວຈັ່ງຊິໃຫ້ພີ່ນ້ອງມາເບິ່ງນຳກັນ ແລ້ວກໍມາກິນນຳກັນເນາະ. ບາຍບາຍ.